ເກົ່າໆ ພີ່ນ້ອງ ຄວາຍເຂົາເຈົ້າຜູກ ເປັນເຮືອນນອນຫຍັງນະ ເປັນເຮືອນສະໄໝໃໝ່ແລ້ວພີ່ນ້ອງ ແຕ່ກໍຍັງມີເປັດຫຼາຍໂຕຂະໜາດ ຄວາຍດອນບໍ່ຫຼາຍໄດ໋. ໂອ້ ລົດໄຖນາ ເບິ່ງໄດ້ ຕົກລົດໄດ້ ມາແຕ່ຊະເລີນີ້ ມາແຕ່ລ້ຽງງົວ. ບ້ານນີ້ຍັງມີໃຫ້ເຫັນຢູ່ ທີ່ໄປຊະເລີລະ ຮະ ໄປດິນ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະທັກທາຍຍາມແລງໆ ຢູ່ທີ່ໝູ່ບ້ານນາໂມ ເມືອງໄຊບົວທອງ ແຂວງຄຳມ່ວນນະ ພີ່ນ້ອງເນາະ. ເຊິ່ງເຮົາເດີນທາງມາກະຈົນຮອດຄ່ຳໆນະ ທັກທາຍຍາມແລງໆ ບັນຍາກາດນຳເອົາພາບບັນຍາກາດວິຖີຊາວບ້ານ ສຶກສາຮຽນຮູ້ວັດທະນະທຳຕ່າງໆເນາະ ພາຍໃນໝູ່ບ້ານແຫ່ງນີ້ນະ. ອັນນີ້ເປັນສາມແຍກພີ່ນ້ອງ ສາມແຍກບໍ່ມີໄຟແດງເນາະ. ໃນຊົນນະບົດຈະມີຮ້ານຂາຍເຄື່ອງໄດ້ ໃຜກາຍມາກາຍກໍນັ່ງພັກຜ່ອນ ຍ້ອນກາຍໄດ້ ມີຮອດນ້ຳກ້ອນພຸ້ນຢູ່ພີ່ນ້ອງເອີຍ. ເສັ້ນທາງທີ່ເຮົາແນມເຫັນນີ້ຈະຂ້າມໂຂນຫ້ວຍໂມເນາະ ຫ້ວຍໂມເດ້ພີ່ນ້ອງ. ບ້ານນີ້ເປັນຫ້ວຍໂມພາກກາງເລີຍ ກາງໝູ່ບ້ານ. ພະນັ້ນກໍມີບ້ານນະ ພະພຸ້ນກໍມີໄດ໋ ສາມບ່ອນ. ໂຂຈະເປັນສາມແຈນັ້ນລະ ຂ້າງພຸ້ນ ຂ້າງພຸ້ນ ພຸ້ນນະ. ໂຊນນີ້ຈະເປັນອັນ ໄປພຸ້ນແຫຼະ ເມືອງໄຊບົວທອງພຸ້ນແຫຼະພີ່ນ້ອງເອີຍເນາະ. ບັນຍາກາດຍາມແລງ ເຂົາເຈົ້າກໍມາແຕ່ໄຮ່ແຕ່ນາ. ປົກກະຕິນີ້ເຂົາເຈົ້າຈະດຳໄຮ່ດຳນາແລ້ວນະ ລະດູການນີ້ພີ່ນ້ອງ ແຕ່ວ່າເຂົາເຈົ້າຍັງບໍ່ໄດ້ດຳ ຍ້ອນວ່າຝົນບໍ່ຕົກ ບໍ່ຄືເຂດບ້ານທ່ານາງລາວໄດ໋. ບ້ານນີ້ກໍເປັນບ້ານຊົນເຜົ່າຜູ້ໄທ ເວົ້າແລ້ວກໍເວົ້າອີກນີ້ເນາະ. ໂອ້ ມາແຕ່ນາ ຫາຢູ່ຫາກິນແຫຼະພີ່ນ້ອງເອີຍ. ເມືອງໄຊບົວທອງ ບ້ານນາໂມເນາະ ບ້ານພັດທະນາພີ່ນ້ອງ ແຂວງຄຳມ່ວນເນາະ. ບ້ານນີ້ກໍເປັນບ້ານທີ່ມີ 100 ປາຍຫຼັງຄາພີ່ນ້ອງເນາະ. ນີ້ ໂອ້ ລົດໄຖນາ ເບິ່ງໄດ້ ຕົກລົດໄດ້ນະ. ໂອ້ຍ ຊ່າງເດ້ ບາດນີ້ ທີ່ເຮົາແນມເຫັນ ອັນຊົນບ້ານເນາະ ຈະເປັນຜາໂມພີ່ນ້ອງ ເຊິ່ງເປັນທີ່ຕັ້ງຂອງໝູ່ບ້ານຜາໂມ ແລ້ວກໍມີຫ້ວຍໂມ ຫ້ວຍໂມພາກກາງເນາະ. ບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມໄດ້. ເຂດນີ້ນະເປັນເຂດທີ່ຫ່າງໄກສອກຫຼີກ ເປັນໝູ່ບ້ານຊາຍແດນທີ່ຕິດກັບແຂວງສະຫວັນນະເຂດ. ນີ້ ເຂົາເຈົ້າຂີ່ລົດຖີບໄຟຟ້ານີ້ພີ່ນ້ອງ. ເສັ້ນທາງຈະເປັນທາງແດງທຳມະດາເນາະ ເຮົາໄປເຮົາມາກໍສະດວກສະບາຍໄດ໋. ລະດູແລ້ງລະດູຝົນກໍມາໄດ້ໝູ່ບ້ານນີ້ພີ່ນ້ອງເອີຍ. ແຕ່ຝົນຕົກກໍຈະຍາກໄດ້ໜ້ອຍໜຶ່ງ. ຖ້າຝົນຕົກເອີແລ້ວກໍສະບາຍຢູ່ນະ ມັນເປັນອັນຫີນແຮ່ແດງ ເສັ້ນທາງນີ້. ມາແຕ່ຊະເລີນີ້ ມາແຕ່ລ້ຽງງົວ. ໂອ້ ພາຍຕິບເຂົ້າບັກເຍີເນາະ. ເຮືອນຊານນີ້ມີການດັດແປງແລ້ວເນາະ ເປັນເຮືອນຫຼັງເຍີແດ່ ຫຼັງນ້ອຍແດ່. ສ່ວນຫຼາຍກໍເປັນຫຼັງເຍີ ຈັກກໍຍັງມີຫຼັງແປ້ນຫຼາຍພີ່ນ້ອງເອີຍ. ມີຫຼັງແປ້ນໄດ໋ ໝູ່ບ້ານນີ້ນະ ພີ່ນ້ອງເອີຍເນາະ. ມີເລົ້າເຂົ້າທີ່ໃຫຍ່ ແລ້ວກໍມີໄຟຟ້າ ມີສັນຍານອິນເຕີເນັດ ຖືວ່າສຸດເຢັກນະພີ່ນ້ອງ ຄັກໝົດບ້ານນີ້ນະ. ເປັນບ້ານທີ່ໃຫຍ່ເນາະ ສະດວກສະບາຍພີ່ນ້ອງ. ໂຮງສີກໍມີ ໂຮງສີນ້ອຍໄດ໋ ໂຮງສີເຍີໄດ້ນະ ຫຼາຍໂຮງສີ. ນີ້ຕົ້ນມະມ່ວງເກົ່າແກ່ພີ່ນ້ອງ ປາດເຕີ ມີຮອດປີບ້າງອີ່ຫຍັງຕ່າງໆເນາະ ຖືວ່າດົນແລ້ວນະ ຕົ້ນມ່ວງນະ. ບາງເຮືອນກະເປັນນັ້ນໄດ໋. ລົງໄປນີ້ຈະສຸດບ້ານສອງຫຼັງນີ້ກໍຈະເປັນຫ້ວຍໂມແລ້ວທຸກຄົນເນາະ. ໂອ້ ບັນຍາກາດຕົ້ນພ້າວທີ່ເກົ່າແກ່ແຕ່ກີ້ພີ່ນ້ອງ. ນະ ນີ້ແຫຼະ ຊົມບັນຍາກາດຍາມແລງໆ ໝູ່ບ້ານຊົນນະບົດ. ດົນໆເຮົາຈະໄດ້ມາເທື່ອໜຶ່ງ ເດີນທາງມາກະໄກພໍສົມຄວນພີ່ນ້ອງເອີຍ. ແຕ່ພຸ້ນແຫຼະ ແຕ່ເທດສະບານເມືອງວິລະບູລີມາພີ້ກັບ 80 ກິໂລ 75 80 ກິໂລນີ້ແຫຼະພີ່ນ້ອງເອີຍເນາະ. ໄດ້ ແຕ່ບ້ານນີ້ໄປຫາເມືອງເຊໂປນ ເສັ້ນທາງເລກ 9 ເນາະ ຖືວ່າ 100 ປາຍພີ່ນ້ອງເນາະ 130. ຖ້າມາແຕ່ສະຫວັນນະເຂດມາກໍ ໂອ້ ໄກເດ້ພີ່ນ້ອງເອີຍ 300 ປາຍເນາະ ລະດັບ 350 ພຸ້ນແຫຼະເນາະ ຫຼື 340 ນະ ປະມານນັ້ນແຫຼະພີ່ນ້ອງ. ແຕ່ຖ້າມາແຕ່ແຂວງຄຳມ່ວນເຮົາກໍມີຫູເນາະ ເພາະວ່າເຮົາມາແຕ່ສະຫວັນນະເຂດພີ່ນ້ອງ ກໍເລີຍເຮັດເຮີມີຫູໄດ້. ອັນນີ້ຈະເປັນກະພຸ້ຍນີ້ ເຂົາປູກຜັກນະທຸກຄົນ ເຂົາຜ່າກາງກະພຸ້ຍເນາະ. ອັນນີ້ເປັນຊານເຂົາເຈົ້ານະ. ໂອ້ ທີບທີບພີ່ນ້ອງ ບ້ານນີ້ຍັງມີໃຫ້ເຫັນເດີ ທີບທີບ. ໄປຊິເດີລະ ເຮີ ໄປດິນ ດິນຊິເດີ ມີທາງໄປບໍ່ນີ້ນະ? ນີ້ເຮືອນຫຼັງນີ້ຕໍ່ດຽວເລີຍພີ່ນ້ອງ ສາມຫຼັງ ຫຼັງເຮືອນຄົວ ແລ້ວກໍເກີຍ ຄືຊິແມ່ນເກີຍນີ້. ອັນນັ້ນເປັນເຮືອນຫຼັງເຍີ ເປັນເຮືອນນອນ ຢ່າງນັ້ນເປັນເຮືອນສະໄໝໃໝ່ແລ້ວພີ່ນ້ອງ ແຕ່ກໍຍັງມີແປ້ນທີ່ອຸດົມສົມບູນເນາະ. ໂຕນີ້ຫັ້ນເຂົາເກາະເອົາມານີ້ພີ່ນ້ອງເອີຍ ເກາະເອົາມານີ້. ເຮັດເຜລີໃນຊັກເຄື່ອງ ເຢຍຕາເຄື່ອງ ປັ້ນຕູ້ບໍ່? ໄຄລະປັ້ນຕູ້ຊະ ມັນກໍງ່າຍ. ໂອ້ ມີຫຍັງເຕົ້າຕຳຫູບໍ່ນີ້ນະ? ໂອ້ ລາວຕຳຫູແຜ່ບັກງາມໆ. ໂອ້ ແຜ່ນຜ້າຫົ່ມເສື້ອນວມ ມັນແບບຜ້າບູຮານແຕ່ເກົ່າໄດ໋ນີ້ເນາະ ມັນເປັນຕາລອງຕາໂຫຼນີ້. ໂອ້ ຕາເຄື່ອງໄຄແຫຼະ ໄດ້ຕູ້ແຫຼະ ຕູ້ຊັກຜ້າງ່າຍແດ່ ໄຄແດ່ໃດ ເຮົາກໍໄດ້ເວແນວອື່ນແດ່. ເປັນໃຜມາບ້ານ ມາແຕ່ບ້ານເລີຍເຈົ້ານະ? ບ້ານດຽວນີ້ແຫຼະ ບ້ານດຽວນີ້ເນາະ. ບ້ານນີ້ ກໍສະດວກສະບາຍໄປອີກແບບ. ໂອ້ ກົງລົດຖີບຫາງພີ່ນ້ອງ ລາວເຮັດອູ່ແລ້ວນີ້ເນາະ. ເອົາໄມ້ມາເລດໆໆ ເຊີຍຊື່ໆກັນແລ້ວ ໄດ້ນອນເຊີຍ. ຍາມແລ້ງໆນີ້ ຊາວບ້ານກໍໄລ່ງົວໄລ່ຄວາຍມາຜູກພີ່ນ້ອງ ໄລ່ງົວເຂົ້າແລງ. ນີ້ໄດ໋ ງົວເຂົາ ງົວເຈົ້າປົນບໍ່? ງົວເຈົ້າມາປົນ. ຄິດວ່າເຈົ້າໄລ່ເຂົ້າແລງຊະດອກ. ກິດຈະກຳຍາມແລ້ງໆ ເຂົາເຈົ້າກໍຄືໜຶ້ງເຂົ້າເປົ່າໄຟຫຍັງຕ່າງໆນະ ບັນດາສາວໆ ແຕ່ເຂົາເຈົ້າຢູ່ເຮືອນບໍ່ຄ່ອຍເຫັນພີ່ນ້ອງເອີຍ ພໍແຕ່ເຫັນນະ ເຂົາອາຍ ເຂີນອາຍປົບ. ບັນດາໝົດໝູ່ບ້ານແຖວນີ້ຫັ້ນ ບ້ານນີ້ແຫຼະຈະໄດ້ເຂົ້າຫຼາຍ ເຂົ້າງາມພີ່ນ້ອງ ງາມອີ່ຫຼີເຂົ້ານະ. ໃຫ້ຄິດເບິ່ງນີ້ ເລົ້ານະ ຄວາມເຍີນະ ກວາດເຮືອນພີ່ນ້ອງ ເລົ້າຄວາມເຍີນະ ກວາດເຮືອນເນາະ ເຍີຂະໜາດ ເຊີເຂົ້າກໍສະດວກສະບາຍ ມັນເຍີ ເຍີຄັກເຍີແນ່ພີ່ນ້ອງເອີຍ. ໄດ້ ໂອ້ ໂຮງສີ ບໍ່ມີແລ້ວ ໂຮງສີເຂົ້າບູຮານນະພີ່ນ້ອງເອີຍ ມີແຕ່ໂຮງສີເຂົ້າທັນສະໄໝ ລົດຢູ່ພີ້ສີລົດນີ້. ໄດ້ພີ່ນ້ອງເອີຍເນາະ ນີ້ລະບັນຍາກາດຍາມແລ້ງໆ ຈະເຫັນເດັກນ້ອຍເຂົາເຈົ້າໄປຫາລອງຫຼິ້ນແຊວໆຢູ່ພຸ້ນພີ່ນ້ອງເນາະ. ວາງປູກຜັກປູກຫຍ້າເຂົາພີ່ນ້ອງເອີຍເນາະ ຄືເຫັນນັ້ນແຫຼະນີ້. ໂອ້ ປູກໝາກຂິດຢູ່ເທິງພີ້ເລີຍທຸກຄົນ ກະສອບປູນເກົ່ານີ້ ເຂົາເຈົ້າປູກໝາກຂິດເຊີ ມາແລ້ວມັນກະຈະງາມໄດ໋. ບ້ານເຂດນີ້ນີ້ ຜູ້ໄທເຂດນີ້ກະໂຊນໝາກຂິດ ເຂົາຈະໄປປູກເປັນໂຊນເປັນໄຮ່ເລີຍ ເອົາໄວ້ກິນໃນລະດູແລ້ງ ຫຼືວ່າຕະຫຼອດປີນະເນາະ. ມາບ້ານນາໂມ ເຮົາຈະເຫັນບັນຍາກາດເກົ່າໆ ພີ່ນ້ອງ. ຄວາຍເຂົາເຈົ້າຜູກເຮືອນາເລີຍນະ ເພາະວ່າຖ້າແຕ່ຟ້າຝົນຍົນລະທາລົງມາຊື່ໆ ເຂົາເຈົ້າກໍຜູກ ຄືວ່າເອົາແຫຼະ ຄ່ຳທໍ່ຫົວໝາບໍ່ແພ້ໜ້າຕີນບ້ານ ຖືວ່າໜ້າຕີນບ້ານນີ້ ເຂົາດຳຄາແຮນ ຄາແຮນນີ້ນະພີ່ນ້ອງ. ງາມເນາະ ຄວາຍພຸ້ນ ເຕັມ ເຕັມເລີຍພີ່ນ້ອງເອີຍ. ພຸ້ນນະ ນອນແລ້ວ ຂຽວເອິງແຊວໆ ແລ້ວກິນອີ່ມແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ເຂດຊົນນະບົດທີ່ຫ່າງໄກ ຄວາຍກໍຍັງຫຼາຍ ງົວກໍຍັງຫຼາຍ. ຖ້າເຮົາມາຊ່ວງລະດູແລ້ງ ເດືອນ 2 ເດືອນ 3 ເດືອນ 4 ນີ້ ໂອ້ຍ ບໍ່ຢູ່ເວົ້າ ຄວາຍນະພີ່ນ້ອງເອີຍ ມັນຫຼາຍນະ ລູມໆຢູ່ເນາະ ກໍສະດວກສະບາຍ ໄດ້ເຫັນຫຼາຍໆຢ່າງໃນແບບເກົ່າໆແຕ່ກີ້ນະພີ່ນ້ອງນະ ເນາະ. ໂອ້ ມັນສະລິດຂີ້ຕົມເຊີ ຫຼາຍໂຕຂະໜາດ. ຄວາຍດອນບໍ່ຫຼາຍເດ້ພີ່ນ້ອງ ມີແຕ່ຄວາຍດຳເນາະ ຄວາຍດຳ ຄວາຍດອນ ຄວາຍເພີກບໍ່ຫຼາຍພີ່ນ້ອງເອີຍ. ບັນຍາກາດຍາມແລງໆເນາະ. ແຖວນີ້ຖືວ່າໝົດເຂດນີ້ນີ້ ຜູ້ໄທເຂດນີ້ນີ້ ມີແຕ່ບ້ານນາໝໍ້ນີ້ທີ່ເຂົ້າງາມທີ່ສຸດ. ດຳຄາແຮນ ຄາແຮນນີ້ບໍ່ແລ້ວ ໂອ້ຍ ເຂົ້າບໍ່ເວົ້າ ພີ່ນ້ອງ ກັບບ້ານນາແອະຕໍ່ມາເນາະ. ບ້ານນາໝໍ້ກັບບ້ານນາແອະທີ່ໄດ້ເຂົ້າຫຼາຍ ສັດຫຼາຍພີ່ນ້ອງ ເຮັດໃຫ້ເຂົ້າງາມ ເຂົ້າຂາວສາວງາມເນາະ. ບ້ານນີ້ກໍໄດ້ຊິ້ນສ່ວນແຕ່ເກົ່າແກ່ແຕ່ກີ້ນີ້ພີ່ນ້ອງ ກະປາງບົ່ມດີເນາະ ທີ່ທຳຍັງໃຊ້ເປັນປະໂຫຍດຫຼາຍຂອງຊາວບ້ານນີ້ ປູກຜັກປູກຫຍ້າ ປູກໝີ່ສີຊ່ອມ ຜັກໝີ່ສີຊ່ອມສະດວກສະບາຍພີ່ນ້ອງເອີຍ. ຫຼາຍແຍກເນາະ ທີ່ເຮົາໄດ້ເຫັນນີ້ພີ່ນ້ອງເນາະ. ເປັນບ້ານທີ່ກວ້າງ ແລະກະທາງສະດວກສະບາຍ ໂຄກະກວ້າງເດ້ພີ່ນ້ອງເອີຍ. ເພື່ອຊິນັ້ນ ມື້ນີ້ກໍບັງເອີນຝົນຕົກ ເຮັດໃຫ້ທາງກະຍະເປີະເປີນແດ່ ມາກະເຂົາເຮັດທາງມືນະ ພີ່ນ້ອງນະ. ໄດ້ເພີເລີກິນແລງກັນນະ. ເຂດນີ້ຍັງມີໃຫ້ເຫັນໃຫ້ເບິ່ງໃຫ້ຊົມພີ່ນ້ອງເນາະ. ໄປ ບັນຍາກາດຍາມແລງນີ້ ໂຄນີ້ມີສາມໂຄພຸ້ນພີ່ນ້ອງ ຂ້າມໄປຂ້າມມາເດ້ ເຂດນີ້ນະ. ໂອ້ ເຮີເກົ່າເຮີຮ້າງ ເຂົາເຈົ້າກໍເອົາມາເຮັດອັນບ່ອນປູກຜັກໝີ່ສີຊ່ອມກິນພີ່ນ້ອງເອີຍ. ທຳເປັນປະໂຫຍດໄດ້ເສີຍ. ນີ້ ໂຄນີ້ຈະເປັນໂຄໄມ້ເນາະ ຈະຮັບໄດ້ແຕ່ສາມໂຕນສີ່ໂຕນນະພີ່ນ້ອງນະ. ໄອ້ໂຄນີ້ໄດ໋ ຈະເປັນໂຄໄມ້ພີ່ນ້ອງເອີຍ ທີ່ໄຕ່ເນາະ. ການສັນຈອນຂອງໝູ່ບ້ານຖືວ່າຍາວລະດັບ 40 ແມັດພຸ້ນພີ່ນ້ອງເອີຍ. ມາແຕ່ນາເລີຍເນາະ ນຳເຮືອນໄກ່ແຖວນີ້ນີ້ ເຂົາເຈົ້າຈະໃຊ້ໄດເຮັດເປັນຄວັດຂຶ້ນນ້ຳສ້າງໄວ້ນັ້ນນະພີ່ນ້ອງນະ ໃນລະດູແລ້ງນະ. ລະດູຝົນເຂົາເຈົ້າຈະຈຸ່ມລົງເລີຍໄດ໋. ໂອ້ ກວ້າງຄັກພີ່ນ້ອງ ໂຄໄມ້ 40 ແມັດພຸ້ນແຫຼະພີ່ນ້ອງ. ນີ້ ບໍ່ມີການບົກແຫ້ງ ນ້ຳອຸດົມສົມບູນ ຫ້ວຍນ້ຳໝໍ້ພີ່ນ້ອງເອີຍ. ຂ້າງນີ້ກໍຈະເປັນເຮືອນເນາະ ເກືອບເຂົ້າ 200 ຫຼັງຄາພຸ້ນແຫຼະພີ່ນ້ອງເນາະ. ເຮືອນເຂົານີ້ຍັງເປັນເຮືອນໃຫຍ່ ຫຼັງໃຫຍ່ເລີຍພີ່ນ້ອງເນາະ. ຖືວ່າບ້ານຕົ້ນຕຳລັບຂອງຊົນເຜົ່າຜູ້ໄທ ຜູ້ໄທເມືອງວັງ ຄືບ້ານນາໝໍ້ ບ້ານນາກະປໍເນາະພີ່ນ້ອງເນາະ. ໄປ ໂອ້ ເປັນບ້ານທີ່ກວ້າງ ສະດວກສະບາຍ ອ້ອມລ້ອມດ້ວຍທົ່ງນາ ແລະກະພູເຂົາເນາະ. ໄປ ອ້ອມລ້ອມດ້ວຍທົ່ງນາ ແລະກະພູເຂົາພີ່ນ້ອງ ຮາບພຽງ. ບັນຍາກາດຄ່ຳແລ້ວ ບໍ່ເຫັນຫຍັງແລ້ວພີ່ນ້ອງເອີຍເນາະ. ເຮົາກໍໄດ້ແຕ່ຍ່າງເດີນທ່ຽວຊົມເລາະບ້ານ. ກິດຈະກຳຍາມແລງຂອງເຂົາເຈົ້າກະເຮັດຢູ່ເຮັດກິນກະຊິແລ້ວໝົດແລ້ວນະ ເຮັດໃຫ້ບໍ່ຄ່ອຍມີອີ່ຫຍັງແລ້ວ ຄ່ຳແລ້ວ. ໂອ້ຍ ພີ່ນ້ອງເອີຍ ວັດກໍມີເດ້ ວັດຈະຢູ່ພະນັ້ນພີ່ນ້ອງ ວັດມີຍາຄູຂ້າງໃນເດ້ ບ້ານນີ້ເດ້. ໃຊ້ແຕ່ລົດຖີບໄຟຟ້າເນາະ ບ້ານເຮົານີ້ເນາະ. ບ້ານມັນເພພຸ້ນແຫຼະນີ້ຍະ. ບັນຍາກາດຍາມແລງໆ ພີ່ນ້ອງເອີຍ. ຜູ້ສາວຂຶ້ນເຮືອນແລ້ວພີ່ນ້ອງ ແວບໆແລ້ວ. ຜູ້ສາວບໍ່ລະນະ? ວ່າຜູ້ສາວບໍ່ຂຶ້ນເຮືອນນະ? ສາວ. ລາວບໍ່ທັນໄດ້ຜົວບໍ່? ຊື່ນັ້ນນະ? ຍັງ ທັນໄດ້ໄດ້. ເອີຍເຈົ້າບໍ່? ນີ້ແມ່ນ. ໂອ້ ບັນດາສາວສ່ຳນ້ອຍຫຼາຍຂະໜາດພີ່ນ້ອງ ເຂົາເຈົ້າຂີ່ລົດຖີບຫຼິ້ນ ຜູ້ໃດຂີ່ລົດຖີບໄຟຟ້ານະພີ່ນ້ອງນະ. ໂອ້ ເຮືອນຜູ້ສາວມືດຈັ່ງເຫັນນະພີ່ນ້ອງ ແຕ່ລະມື້ນະ ເຮືອນຜູ້ສາວນະ. ຈົນຄ່ຳແລ້ວທຸກຄົນ. ໄດ້ໄປແລ້ວກິນແລງນະ ປີ້ງປາ. ອີ່ພໍ່ອີ່ແມ່ໄປຊິເລີຍຊະ? ໄປໄຮ່ໄປນາ. ໄປໄຮ່ໄປນາ ເຂົານອນຢູ່ພຸ້ນບໍ່? ເຈົ້າຢູ່ກັບໃຜຊະ? ອ້າຍກັບນ້ອງ. ນີ້ຊິເລີ ເຈົ້າປີ້ງປາຢູ່ຊິເລີ ມັນໄໝ້ມັນບໍ່ມາຢູ່ພີ້ນະ? ຮະ? ນີ້ຊິເລີ ກິນແລ້ວ ກິນແລ້ວ ກິນແລ້ວເລີ. ຊື່ນັ້ນເລີຜູ້ສາວ? ຫວານ. ນ້ອງຫວານ ຍັງຮຽນຢູ່ບໍ່? ເອາະແຕ່ຫ້ອງເລີນະ? ຫ້ອງ ມ.4. ຄືເອາະໄວ ເປັນໄດ້ເອາະຜູ້ບໍ່? ຮະ? ບໍ່ໄດ້ຜູ້ເຮັດວຽກຢູ່ເຮືອນບໍ່? ເຮັດສວນມັນບໍ່? ງາມຢູ່ບໍ່ປີນີ້? ງາມຢູ່ ປູກຫົວປີ. ງາມຢູ່. ມັນບໍ່ໄດ້ຕາຍຕິ? ໄຄແດ່ຂະໜາດນັ້ນເນາະ. ມີໄດ້ໄປນາບໍ່ມື້ນີ້? ຢູ່ເຮືອນ ພັກຜ່ອນຢູ່ເຮືອນ. ເມື່ອຍຊິຍາມມັນຕົ້ນແລ້ວກໍຢູ່ເຮືອນ. ມືດແລ້ວມາເຮັດຜູ້ສາວກັບພີ່ນ້ອງເອີຍ. ສາວຜູ້ໄທເມືອງວັງ ໄທບ້ານນາໂມ. ຜູ້ສາວຄືຊິຫຼາຍບ້ານເຈົ້ານີ້ເນາະ. ຫຼາຍ. ແຕ່ບໍ່ຄ່ອຍເຫັນມານະ ເຫັນກັບພໍ່ແຕ່ນະ ເຂົາປົບໝົດລະ ພີ່ນ້ອງເອີຍ. ໂອ້ຍ ເຫັນໜ້າຄັກດີກວ່າ ເຫັນວ່າກໍໄດ້. ໂອ້ ເຮືອນຄົວຢູ່ພຸ້ນບໍ່? ທາງໜ້າ. ຄືຊິບໍ່ຮ້ອນປານໃດຍາມກາງເວັນເນາະ. ຮ້ອນ. ຮ້ອນບໍ່? ລົງຢູ່ຕາລ່າງເລີຍເນາະ. ຍັງໂສດບໍ່? ໄດ້ສ້າງຄອບຄົວແລ້ວນີ້? ຍັງໂສດຢູ່. ຮະ? ຍັງໂສດ. ໂສດກໍມີເຫັນໜ້າ ມີຈື່ແລ້ວມາເຫັນເທື່ອໜ້ານະ ເຫັນໜ້າຄັກຊະ. ເຂົ້າໃຈຫຼາຍ ຜູ້ຊາຍຄ່ຳແລ້ວ ຊິໄດ້ກັບແລ້ວບາດນີ້ ກັບປ່າແລ້ວເດີ. ສາວຫວານຄົນງາມ ມື້ໜ້າຊິມາແວ່ມາຢາມເມີ. ໂອ້ ເຮືອນຜູ້ສາວແລ້ວພີ່ນ້ອງເອີຍ. ນ້ອງເພງນີ້ເອົາຜົວແລ້ວບໍ່? ມາບໍ່ເຫັນ. ເອົາແລ້ວ. ເອົາແລ້ວເນາະ. ພໍ່ບໍ່ໄດ້ລັງເຫັນລາວ ເກົ່າອ້າຍມາ ກາຍມາເຫັນລາວຢູ່. ໂອ້ຍ ຄົນງາມເລີຍ ແລ້ວກໍເອົາຜົວແລ້ວ ຈັ່ງໃດກໍເຈົ້າອີກ ຈັ່ງໃດ ສາວຫວານນີ້. ຍັງຊິມີ FC ເຫັນຄັກໆນີ້ ນັ້ນແຫຼະ. ເຂົ້າໃຈຫຼາຍເດີ ໜ້າຊິມາແວ່ມາຢາມເມີ.